ກອງປະຊຸມເຜີຍແຜ່ວຽກງານການຄຸ້ມຄອງທະນະບັດ ແລະ ເງິນສົດໃນຂອດຈໍລະຈອນ ທີ່ສາຂາທະນາຄານແຫ່ງ ສປປ ລາວ ພາກເໜືອ ແຂວງອຸດົມໄຊ. ກອງປະຊຸມໄດ້ຈັດຂຶ້ນເມື່ອບໍ່ດົນມານີ້ ໂດຍການເປັນປະທານຮ່ວມຂອງທ່ານ ເສີມທະວີ ສີຫາຝົນ ຫົວໜ້າສາຂາທະນາຄານແຫ່ງຊາດລາວ ພາກເໜືອ ແຂວງອຸດົມໄຊ ແລະ ທ່ານ ບຸນທະວີ ສຸກດາວົງ ຫົວໜ້າກົມພິມຈຳໜ່າຍທະນາຄານແຫ່ງຊາດລາວ. ສຳນັກງານໃຫຍ່ ມີທະນາຄານ, ພະແນກການ, ອົງການອ້ອມຂ້າງແຂວງເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ມີການຄຸ້ມຄອງທະນະບັດ ແລະ ເງິນສົດໃນຂອດຈໍລະຈອນ, ວິທີສັງເກດເງິນແທ້ເງິນປອມ, ສະກຸນເງິນກີບ ແລະ ເງິນຕາຕ່າງປະເທດ, ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງທະນະບັດໃນຂອດຈໍລະຈອນ, ໂດຍຂໍ້ຕົກລົງສະບັບດັ່ງກ່າວໄດ້ກຳນົດຫຼັກການ ແລະ ລະບຽບການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາ, ການຮັກສາ, ການນຳໃຊ້, ການເຄື່ອນຍ້າຍ ແລະ ການປ່ຽນແປງທະນະບັດທີ່ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພິມຈຳໜ່າຍອອກສູ່ຂອດຈໍລະຈອນໃຫ້ມີປະສິດທິພາບ, ແນໃສ່ຍົກສູງຄຸນຄ່າ ແລະ ສະຖຽນລະພາບເງິນຕາແຫ່ງຊາດ, ປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງຊາດ. ສະນັ້ນ, ວຽກງານການຄຸ້ມຄອງເງິນສົດ ແລະ ທະນາຄານບັດແມ່ນສິ່ງສຳຄັນຫຼາຍ, ເປັນຫົວໃຈໃນການຄວບຄຸມຊັບສິນ ແລະ ຄວາມປອດໄພທາງການເງິນລະດັບບຸກຄົນ ແລະ ອົງກອນ, ເພື່ອຫຼີກລ່ຽງບໍ່ໃຫ້ໄດ້ຮັບຜົນກະທົບ ແລະ ຕົກເປັນເຫຍື່ອຂອງກຸ່ມຄົນບໍ່ດີ. ຂໍ້ຕົກລົງສະບັບດັ່ງກ່າວ ເພື່ອເຜີຍແຜ່ໃຫ້ແກ່ສັງຄົມໄດ້ຮັບຊາບຢ່າງກວ້າງຂວາງ. ພ້ອມນີ້, ກອງປະຊຸມຍັງໃຫ້ຜູ້ເຂົ້າຮ່ວມໄດ້ສຳຜັດ, ປຽບທຽບຄວາມແຕກຕ່າງ ແລະ ວິທີການກວດສັງເກດເງິນຕື່ມອີກ.